ຄະນະຈັດຕັ້ງສູນກາງພັກໃຫ້ຄົ້ນຄວ້າປ່ຽນຊື່ນະຄອນປາກເຊເປັນນະຄອນຄຳໄຕສີພັນດອນ. ວັນທີ 24 ມີນາ 2026 ຄະນະຈັດຕັ້ງສູນກາງພັກອອກແຈ້ງການສະບັບເລກທີ 521/ຄຈສພ ເລື່ອງການຄົ້ນຄວ້າການປ່ຽນຊື່ນະຄອນປາກເຊເປັນນະຄອນຄຳໄຕສີພັນດອນ ເພື່ອເຮັດໃຫ້ການປ່ຽນຊື່ນະຄອນດຳເນີນໄປຢ່າງຖືກຕ້ອງຕາມກົດໝາຍ ແລະ ສອດຄ່ອງກັບນິຕິກຳທີ່ກ່ຽວຂ້ອງ, ຄະນະຈັດຕັ້ງສູນກາງພັກຂໍຖືເປັນກຽດແຈ້ງມາຍັງສະຫາຍ ເລຂາຄະນະພັກ, ປະທານຄະນະກຳມະການປົກຄອງແຂວງຈຳປາສັກ ໃຫ້ປະຕິບັດຕາມຂັ້ນຕອນຄື ໜຶ່ງ ປະທານຄະນະກຳມະການປົກຄອງແຂວງຈຳປາສັກ ອອກຂໍ້ຕົກລົງແຕ່ງຕັ້ງຄະນະຮັບຜິດຊອບ ເພື່ອກະກຽມຮອບດ້ານໃນການປ່ຽນຊື່ນະຄອນປາກເຊເປັນນະຄອນຄຳໄຕສີພັນດອນ. ສອງ ກະກຽມເອກະສານ ແລະ ຂໍ້ມູນຕ່າງໆທີ່ຈຳເປັນ ເພື່ອຮ່າງບົດວິພາກໃນການປ່ຽນຊື່ນະຄອນ. ສາມ ປະທານຄະນະກຳມະການປົກຄອງແຂວງຈຳປາສັກ ສະເໜີການປ່ຽນຊື່ນະຄອນຕໍ່ສະພາປະຊາຊົນແຂວງຈຳປາສັກເພື່ອພິຈາລະນາຮັບຮອງ. ສີ່ ພາຍຫຼັງສະພາປະຊາຊົນແຂວງຈຳປາສັກຮັບຮອງແລ້ວ, ປະທານຄະນະກຳມະການປົກຄອງແຂວງຈຳປາສັກ ສະເໜີການປ່ຽນຊື່ນະຄອນຫາລັດຖະບານ ໂດຍຜ່ານຄະນະຈັດຕັ້ງສູນກາງພັກເພື່ອພິຈາລະນາ. ດັ່ງນັ້ນ, ຈຶ່ງແຈ້ງມາຍັງທ່ານເພື່ອປະຕິບັດຕາມແຈ້ງການສະບັບນີ້ດ້ວຍ.